ມື້ນີ້ບ່າວສົມບູນຈະພາພີ່ນ້ອງມາເບິ່ງພິທີເຂົາເຈົ້າຈ້ຳລູກສາວນະພີ່ນ້ອງ ທີ່ວ່າໄປຂຶ້ນເຮືອນຜົວນະ ຈ້ຳເພື່ອກັນໄວ້ວ່າເວລາລູກສາວກັບມາເຮືອນພໍ່ເຮືອນແມ່ນະ ຈຶ່ງສາມາດຂຶ້ນເຮືອນພໍ່ເຮືອນແມ່ໄດ້ພີ່ນ້ອງ. ອັນນີ້ນະເປັນພິທີຂອງເຂົາເຈົ້າໄດ໋ພີ່ນ້ອງເດີ. ຖ້າວ່າເຮືອນໃດ ຄອບຄົວໃດທີ່ວ່າມີລູກຜູ້ຍິງ ແລ້ວໄປເອົາຜົວຢູ່ບ່ອນອື່ນ ຫຼືວ່າຢູ່ບ້ານອື່ນນະພີ່ນ້ອງ ເຂົາເຈົ້າຈະຈ້ຳໂຕນີ້ ເຂົາເອີ້ນວ່າຈ້ຳອອກ ຫຼືວ່າຈ້ຳຄອບຜີ ຄອບສາງ ແລ້ວກໍຄອບສິ່ງສັກສິດຢູ່ໃນເຮືອນເຂົາເຈົ້າພີ່ນ້ອງເອີຍ. ຖ້າວ່າບໍ່ຄອບຫັ້ນ ຖ້າວ່າຜູ້ຍິງລູກສາວອອກໄປເອົາຜົວຢູ່ຈຸດອື່ນ ແລ້ວກັບມາເຮືອນ ຈະບໍ່ສາມາດເຮືອນໄດ້ພີ່ນ້ອງ. ຄັນວ່າເຂົາເຈົ້າໄດ້ເຮັດພິທີໂຕນີ້ແລ້ວນະ ເຂົາເຈົ້າໄດ້ຈ້ຳພິທີແບບນີ້ນະ ເຂົາເຈົ້າຈະເອີ້ນບັນດາລູກສາວເຂົາເຈົ້າ ມີຈັກຄົນກໍຢ່າພີ່ນ້ອງເອີຍ. ສົມມຸດວ່າມີລູກສາວຫ້າຄົນ ຫົກຄົນໃນເຮືອນ ເຂົາເຈົ້າກໍເອີ້ນມາ ແລ້ວກໍເຮັດພິທີຄອບ ພິທີຈ້ຳໃຫ້ຜູ້ຍິງ ເພື່ອວ່າເວລາທີ່ເຂົາເຈົ້າຢ່າຮ້າງກັບລູກກັບຜົວ ແລ້ວກັບມາເຮືອນພໍ່ເຮືອນແມ່ ຫຼືວ່າບໍ່ໄດ້ຢ່າຮ້າງ ກັບພາລູກພາຜົວມາຢາມເຮືອນພໍ່ເຮືອນແມ່ນະ ກໍສາມາດຂຶ້ນເຮືອນເຈົ້າກົກເຈົ້າເຫຼົ່າ ຂຶ້ນເຮືອນພໍ່ເຮືອນແມ່ໄດ້ຄືເກົ່ານະພີ່ນ້ອງ. ຖ້າວ່າບໍ່ເຮັດຮີດແບບນີ້ນະພີ່ນ້ອງ ລູກສາວກັບຜົວນະກໍບໍ່ສາມາດຂຶ້ນເຮືອນຫຼັງໃຫຍ່ ຫຼືວ່າເຮືອນມູນເຮືອນມັງຂອງພໍ່ໄດ້ໃດ໋ ເພາະວ່າເຂົາເຈົ້າຖືວ່າຜິດຮີດຜິດຄອງ ເນື່ອງຈາກວ່າເຂົາເຈົ້າໄດ້ຈ້ຳລູກສາວເຂົາເຈົ້າອອກຈາກເຮືອນແລ້ວຫັ້ນນະ ເຂົາເຈົ້າຈຶ່ງຈ້ຳຄອບວ່າ. ແຕ່ສຳລັບພິທີແບບນີ້ນະ ກະໜ້ອຍສຸດເດ້ພີ່ນ້ອງ ຊິໄດ້ເຫັນນະ ເນື່ອງຈາກວ່າເຂົາເຈົ້າປະກະຫຼາຍແຫຼະພີ່ນ້ອງເອີຍ. ແຕ່ວ່າເຮືອນຄອບຄົວນີ້ນະ ເປັນຄອບຄົວທີ່ວ່າເປັນເຈົ້າກົກເຈົ້າເຫຼົ່າໃນບ້ານນີ້ກະແມ່ນພີ່ນ້ອງ ຖືວ່າລາວຈະຖືຮີດຖືຄອງ ຖືວ່າຢາກຄົບເຄື່ອງຮີດເກົ່າຂອງເດີມຂອງແຕ່ປູ່ແຕ່ຍ່າຖິ້ມໄວ້ນະ ຖືວ່າລາວຮັກສາໄດ້ເບິດນະ ທຸກຮີດທຸກຄອງ. ຖ້າວ່າເປັນຄອບຄົວອື່ນ ຫຼືວ່າບ້ານອື່ນໆນະ ຮີດຄອງແບບນີ້ກະບໍ່ຄ່ອຍຈະມີໃຫ້ເຫັນແຫຼະພີ່ນ້ອງເອີຍ. ຖ້າເປັນຂອບເຂດບ້ານອື່ນນະພີ່ນ້ອງ ເປັນບ້ານນາ ບ້ານອື່ນໆ ທີ່ບ່າວສົມບູນເຄີຍໄປຖ່າຍຄລິບຫຼາຍບ່ອນນະ ອາດຈະບໍ່ມີໃຫ້ພີ່ນ້ອງເຫັນແບບນີ້ໄດ໋ ເພາະວ່າຮີດໂຕນີ້ເປັນຮີດທີ່ລະອຽດອ່ອນທີ່ສຸດ ເປັນພິທີທີ່ວ່າເຮັດລະອຽດອ່ອນທີ່ສຸດພີ່ນ້ອງເອີຍ. ແຕ່ວ່າມັນເຮັດພິທີກໍບໍ່ໄດ້ຍາກດອກພີ່ນ້ອງ ເຮັດພິທີຄາວດຽວກໍແລ້ວ ແຕ່ວ່າເຄື່ອງທີ່ວ່າເຂົາຈະຈ້ຳ ຫຼືວ່າໝໍຜູ້ທີ່ຈ້ຳນະ ຕ້ອງຮູ້ພິທີຈ້ຳລະອຽດ ແລ້ວກໍຕ້ອງຮູ້ພິທີເວົ້າ ພິທີວ່າ ສື່ສານກັບສິ່ງສັກສິດທັງຫຼາຍນັ້ນລະອຽດເດ້ພີ່ນ້ອງເດ້. ຈັ່ງຊັ້ນລະເຮັດໃຫ້ຄົນຍຸກໃໝ່ຄູ່ມື້ນີ້ນະ ເຂົາເຈົ້າກໍປະຮີດໂຕນີ້ນະພີ່ນ້ອງ. ມີແຕ່ເຮືອນຫຼັງນີ້ລະ ເຊິ່ງເປັນເຮືອນຂອງເຈົ້າກົກເຈົ້າເຫຼົ່າອີ່ຫຼີ ເຂົາເຈົ້າຈຶ່ງເອົາໄວ້ນະພີ່ນ້ອງ ຈຶ່ງວ່າເກັບຮັກສາວັດທະນະທຳ ຫຼືວ່າສິ່ງທີ່ເຂົາເຈົ້າເຄີຍເຮັດມານີ້ນະພີ່ນ້ອງເອີຍ. ຕອນນີ້ກະຖືວ່າສຳເລັດໄປແລ້ວພິທີໜຶ່ງພີ່ນ້ອງເອີຍ ແລະຈະມີອີກພິທີທີສອງອີກ ເປັນພິທີທີ່ຈ້ຳຕໍ່ເນື່ອງມາຈາກພິທີໂຕນີ້ລະພີ່ນ້ອງ. ສຳລັບພິທີທີສອງນີ້ ເຂົາເຈົ້າເອີ້ນວ່າຈ້ຳຜີໂປ່ນີ້. ອັນນີ້ແມ່ນຜີໂປ່ເດີພີ່ນ້ອງ. ພິທີຈ້ຳຜີໂປ່ນີ້ ເຂົາເຈົ້າຈະເອີ້ນເຈົ້າຂອງເຮືອນ ຜູ້ທີ່ວ່າເປັນຜູ້ໃຫຍ່ທີ່ສຸດໃນເຮືອນຫັ້ນນະ. ສົມມຸດວ່າເປັນພໍ່ເຖົ້າ ຫຼືວ່າຜູ້ໃດກໍຢ່າພີ່ນ້ອງ ຜູ້ທີ່ວ່າມີອາຍຸສູງກວ່າໝູ່ໃນເຮືອນແຫຼະ ຜູ້ນັ້ນຈະເປັນຜູ້ເຮັດຈ້ຳຜີໂປ່ເດີພີ່ນ້ອງເດີ. ຜີໂປ່ ເອົາຜີໂປ່